ບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທຸກທ່ານເຂົ້າສູ່ລາຍການເລື່ອງເລົ່າປະຈຳອາທິດ. ເຈົ້າ, ພົບກັນອາທິດນີ້ທ່ານຜູ້ຊົມ, ເຮົາມີຫຼາຍເລື່ອງທີ່ຈະມາເລົ່າຕໍ່ທ່ານຜູ້ຊົມ, ເປັນຕົ້ນກໍແມ່ນເລື່ອງຂອງສະພາບນ້ຳຖ້ວມຢູ່ທາງພາກເໜືອຂອງລາວເຮົາ, ເຊິ່ງໃນໄລຍະທີ່ຜ່ານມາກໍເຫັນວ່າມີຫຼາຍເຂດຫຼາຍແຂວງທີ່ໄດ້ຮັບຜົນກະທົບຈາກອິດທິພົນຂອງພາຍຸວິພາທີ່ໄດ້ພັດຜ່ານເຂົ້າມາປະເທດລາວຂອງພວກເຮົາ ແລະ ໃນມື້ນີ້ມີຂໍ້ມູນມາເລົ່າ, ເປັນຕົ້ນກໍແມ່ນທາງແຂວງຊຽງຂວາງທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ແລະ ນອກຈາກທາງແຂວງຊຽງຂວາງແລ້ວ ກໍຍັງມີແຂວງຫົວພັນ, ເຊິ່ງຖືວ່າແຂວງຫົວພັນນີ້ ຖ້າວ່າໜັກກໍວ່າໜັກ ຍ້ອນວ່າມີຜູ້ທີ່ສູນຫາຍ. ເພາະວ່າມາຮອດປັດຈຸບັນນີ້ ການຄົ້ນຫານີ້ແມ່ນຍັງຄົງສືບຕໍ່ໃນການຄົ້ນຫາຜູ້ສູນຫາຍຢູ່ເນາະ ແລະ ພ້ອມດຽວກັນນັ້ນທ່ານຜູ້ຊົມ, ໃນອາທິດນີ້ຍັງມີເລື່ອງກ່ຽວກັບການຕິດຕາມ ແລະ ເຝົ້າລະວັງສຳລັບພະຍາດອະຫິວາໝູອາຟຣິກາ ຫຼັງຈາກທີ່ໄດ້ມີການແຜ່ລະບາດໄປຍັງຫຼາຍແຂວງຂອງປະເທດລາວເຮົາ ແລະ ລ່າສຸດທາງນະຄອນຫຼວງວຽງຈັນນີ້ມີການປະກາດອອກມາແລ້ວວ່າສາມາດຄວບຄຸມໄດ້. ເຈົ້າ, ໃນເບື້ອງຕົ້ນນີ້ ເຊິ່ງມາດຕະການໃນການຄວບຄຸມ ມື້ນີ້ພວກເຮົາກໍຈະມີການມາເລົ່າໃຫ້ລະອຽດໃຫ້ບັນດາທ່ານຮັບຮູ້ວ່າ ທາງຫ້ອງການ ຫຼືວ່າທາງພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ເພິ່ນໄດ້ໃຊ້ມາດຕະການອັນໃດແດ່ໃນການສະກັດກັ້ນ ແລະ ເຝົ້າລະວັງກ່ຽວກັບພະຍາດອະຫິວາໝູອາຟຣິການີ້. ເຈົ້າ, ພ້ອມດຽວກັນນີ້ກໍມີເລື່ອງກ່ຽວກັບການເປີດຂະບວນລົດໄຟຂົນສົ່ງສິນຄ້າຜ່ານແດນ ຜ່ານຂົວມິດຕະພາບລາວໄທແຫ່ງທີ 1 ແລະ ນອກຈາກມີການເປີດຂະບວນລົດໄຟແລ້ວ ກໍຍັງມີຂະບວນສິນຄ້າ ເຈົ້າ ຮ້ອງວ່າງວດທຳອິດ ທີ່ສົ່ງອອກໄປຕ່າງປະເທດ ເອົາ ສົ່ງອອກໄປຕ່າງປະເທດວ່າຊັ້ນເນາະ ຜ່ານຂະບວນລົດໄຟນີ້ເນາະ. ເຈົ້າ ມີລາຍລະອຽດມາເລົ່າ. ແຕ່ທຳອິດນີ້ທ່ານຜູ້ຊົມ ເຮົາມາເບິ່ງກັນທີ່ເລື່ອງກ່ຽວກັບເຫດນ້ຳຖ້ວມທາງແຂວງຫົວພັນ ເຊິ່ງກໍເປັນອີກແຂວງໜຶ່ງທີ່ໄດ້ຮັບຜົນກະທົບໜັກເຊັ່ນດຽວກັນສຳລັບເຫດນ້ຳຖ້ວມນີ້ ໂດຍທີ່ໜັກກວ່າໝູ່ກໍແມ່ນມີບ້ານທີ່ໄດ້ຮັບຜົນກະທົບທີ່ມີຜູ້ທີ່ສູນຫາຍເຖິງເຈັດຄົນດ້ວຍກັນ. ເຫດການດັ່ງກ່າວນີ້ເກີດຂຶ້ນໃນເຊົ້າມືດຂອງມື້ວັນທີ 3 ສິງຫາທີ່ຜ່ານມາ. ເຫດເກີດຂຶ້ນໃນເວລາ 5 ໂມງເຊົ້າ, ເຊິ່ງມວນນ້ຳມະຫາສານນີ້ ໄດ້ພັດເອົາເຮືອນຂອງພໍ່ແມ່ປະຊາຊົນທາງບ້ານຫີນດຳ ຈຳນວນສອງຫຼັງຄາເຮືອນດ້ວຍກັນ ທີ່ພັດອອກໄປ ແລ້ວກໍເຮັດໃຫ້ມີຜູ້ທີ່ສູນຫາຍນີ້ຈຳນວນເຈັດຄົນດ້ວຍກັນ. ສຳລັບຜູ້ທີ່ສູນຫາຍມາເຖິງປັດຈຸບັນນີ້ ແມ່ນຍັງຖືວ່າຢູ່ໃນຂັ້ນຕອນຂອງການພະຍາຍາມທີ່ຈະເຂົ້າໄປຫາຈຸດທີ່ເກີດເຫດ ແລະກໍພະຍາຍາມທີ່ຈະໄປຄົ້ນຫາໃນບໍລິເວນທີ່ໃກ້ຄຽງ ລວມໄປເຖິງບໍລິເວນເບື້ອງຂອງຊາຍແດນນຳອີກ. ເຈົ້າ, ອັນນີ້ຖືວ່າເປັນບ້ານທີ່ຕັ້ງໃກ້ຕິດກັບກັນຊາຍແດນຂອງຫວຽດນາມ, ດັ່ງນັ້ນການຄົ້ນຫາ ການຊອກຫານີ້ກໍພົບກັບຄວາມຫຍຸ້ງຍາກ ອັນເນື່ອງມາຈາກວ່າມີຂີ້ຕົມ ແລ້ວກໍເສັ້ນທາງໄດ້ຮັບຄວາມເປ່ເພ, ດັ່ງນັ້ນຈຶ່ງເປັນອຸປະສັກໃນການຄົ້ນຫາຜູ້ທີ່ຫາຍສາບສູນ. ແຕ່ແນ່ນອນແລ້ວກໍຍັງມີຂ່າວໆກ່ຽວກັບເລື່ອງການຄົ້ນຫານີ້ຢ່າງຕໍ່ເນື່ອງຢູ່. ເຈົ້າ, ເຮົາມາເບິ່ງສະພາບນ້ຳຖ້ວມທາງແຂວງຫົວພັນກ່ອນ. ເຖິງແມ່ນວ່າປັດຈຸບັນນີ້ນ້ຳຈະໄດ້ຫຼຸດລົງສູ່ສະພາບປົກກະຕິແລ້ວກໍຕາມ, ແຕ່ວ່າຖະໜົນຫົນທາງ ລວມໄປເຖິງພື້ນຖານໂຄງລ່າງຈຳນວນໜຶ່ງກໍໄດ້ຮັບຜົນກະທົບ ແລະ ທາງລາຍການຂອງພວກເຮົາໄດ້ມີໂອກາດສຳພາດຜ່ານທາງໂທລະສັບ ໄປຍັງທາງທ່ານເຈົ້າເມືອງເມືອງວຽງໄຊ ເຊິ່ງເປັນຜູ້ໜຶ່ງທີ່ໄດ້ລົງໄປຕິດຕາມ ແລ້ວກໍໄປເກັບກຳຂໍ້ມູນຕົວຈິງ ໄປເບິ່ງພື້ນທີ່ຕົວຈິງເຖິງຈຸດທີ່ເກີດເຫດ ແລະ ກໍໄດ້ນຳພາຄະນະ ລວມໄປເຖິງບັນດາພາກສ່ວນຕ່າງໆທີ່ກ່ຽວຂ້ອງນີ້ລົງໄປເບິ່ງຕົວຈິງ ແລະ ໄປໃຫ້ການຊ່ວຍເຫຼືອໃນເບື້ອງຕົ້ນແລ້ວເນາະ. ເຮົາຕໍ່ສາຍໄປທີ່ທາງທ່ານພອນສຸກ ອິນທະວົງ ເຈົ້າແຂວງ ຂໍອະໄພ ທ່ານພອນສຸກ ອິນທະວົງ ເຈົ້າເມືອງເມືອງວຽງໄຊ ມາລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມ. ສະບາຍດີ. ເຈົ້າ, ສະບາຍດີທ່ານເຈົ້າເມືອງ. ເຈົ້າ ເຈົ້າ. ຂໍອະນຸຍາດທ່ານເຈົ້າເມືອງເນາະ, ເຮົາຂໍຕໍ່ສາຍເພື່ອສຳພາດເຖິງຄວາມຄືບໜ້າໃນການຄົ້ນຫາຜູ້ທີ່ສູນຫາຍເນາະ ຈາກເຫດນ້ຳຖ້ວມຢູ່ທີ່ບ້ານຫີນດຳຫັ້ນ. ມາຮອດປັດຈຸບັນນີ້ເປັນແນວໃດລະທ່ານ? ມີຄວາມຄືບໜ້າຫຼາຍໜ້ອຍສ່ຳໃດລະ? ຖືວ່າການຄົ້ນຫາພວກເຮົາກໍເລີ່ມແຕ່ມື້ວັນທີ 4 ຕອນເຊົ້າເນາະ ແລ້ວມາຮອດມື້ນີ້ກໍເປັນມື້ທີ 5 ແລ້ວ. ເຈົ້າ. ແຕ່ວ່າກໍໃຊ້ຄວາມພະຍາຍາມສຸດຂີດແລ້ວ ແຕ່ວ່າກໍຍັງບໍ່ທັນພໍ້ເນາະ ຜູ້ສູນຫາຍຫັ້ນນະ. ຖືວ່າຕາມການລາຍງານຂອງພາກສະໜາມນີ້ ໄລຍະ 7 ກິໂລແມັດ ຈາກບ້ານຫີນດຳລົງໄປສູ່ຊາຍແດນປະເທດເພື່ອນບ້ານຫວຽດນາມນີ້ ຖືວ່າກໍໄດ້ຄົ້ນເກືອບທຸກພື້ນທີ່ແລ້ວເນາະ. ເຈົ້າ. ແລ້ວເຂດຫ້ວຍນ້ຳມັນກໍກ້ຽງຫັ້ນລະດຽວນີ້ນະ ເພາະວ່າມັນນ້ຳສຸເອົາໄປໝົດແລ້ວເນາະ ທັງສອງຟາກຫ້ວຍຫັ້ນນະ. ຖືວ່າກໍຍັງມີບາງດອນ ມີບາງຈຸດທີ່ມັນເປັນດິນມັນມາໂຮມ ມັນມາໂພນເປັນກອງໄວ້ຫັ້ນນະ. ເຈົ້າ ເຈົ້າ. ຈຸດນີ້ນີ້ ກົນຈັກພັດເຂົ້າບໍ່ເຖິງ ສະນັ້ນລະສົງໄສຢູ່ສອງສາມຈຸດ ມີແຕ່ເທົ່ານັ້ນ ບໍ່ທັນໄດ້ຄົ້ນ. ສະນັ້ນກໍໄດ້ປຶກສານຳທາງແຂວງ ຖືວ່າພວກເຮົາກໍມີແຜນສືບຕໍ່ເນາະ ຂຸດຄົ້ນ. ຖືວ່າມື້ອື່ນນີ້ເນາະ ເປັນມື້ວັນສຸກ ຖືວ່າທາງແຂວງກັບທາງເມືອງຊິພ້ອມກັນ ຖືວ່າຈັດກຳລັງກ້ອນໃຫຍ່ລົງໄປຫັ້ນນະ. ຖືວ່າຕາມການລາຍງານຂອງແຂວງນີ້ກະຊິແມ່ນປະມານເກືອບ 100 ຄົນ ພວກເຮົາກະປະມານ 80 ຄົນ ແລ້ວໄປຕື່ມເສື້ອທະຫານກອງຮ້ອຍ 215 ຂອງທະຫານຊາຍແດນນັ້ນ ລວມກັນກະເກືອບປະມານ 200 ຄົນ ຊິເຂົ້າໄປມື້ອື່ນນີ້ນະ. ໂອ້ ປະມານເກືອບ 200 ຄົນທີ່ຈະເຂົ້າສູ່ພື້ນທີ່ໃນການຄົ້ນຫາຜູ້ທີ່ສູນຫາຍໃນມື້ວັນທີ 9 ນີ້ເນາະ. ເຈົ້າ ເຈົ້າ ເຈົ້າ. ແລ້ວກ່ອນໜ້ານີ້ທີ່ມີຂ່າວອອກມາວ່າມີການພົບຜູ້ທີ່ສູນຫາຍເນາະ ພົບສົບ ພົບຫຍັງຕ່າງໆນີ້ ເປັນແນວໃດລະທ່ານ ຢືນຢັນໄດ້ວ່າແມ່ນຄົນເຮົາບໍ່ ຫຼືບໍ່ແມ່ນ? ໂຕນີ້ນີ້ຖືວ່າເບື້ອງອັນນ່າ ປະເທດເພື່ອນບ້ານພຸ້ນແຈ້ງມາຫັ້ນນະ ແລ້ວພວກເຮົາກໍເອົາເຈົ້າໜ້າທີ່ ແລ້ວກໍເອົາຊາວບ້ານຫັ້ນລົງໄປເບິ່ງ ແລ້ວຜ່ານການຊັນນະສູດ ແລ້ວທາງຊາວບ້ານເພິ່ນກໍວ່າບໍ່ແມ່ນເນາະ. ບໍ່ແມ່ນ ແລ້ວພວກເຮົາກໍຖືວ່າບໍ່ໄດ້ເອົາມາ ສົບຫັ້ນນະ ໄດ້ປະໄວ້ຢູ່ປະເທດເພື່ອນບ້ານພຸ້ນ. ແລ້ວເພິ່ນກໍຈັດການມ້ຽນຄາບສົງສະການຢູ່ທາງນັ້ນ ຖືວ່າທາງເບື້ອງຫວຽດເພິ່ນມ້ຽນແລ້ວຕອນນັ້ນ. ຖືວ່າຍັງບໍ່ທັນພົບຫັ້ນແຫຼະ ເຈັດສົບຫັ້ນນະ ອັນເຈັດຄົນທີ່ສູນຫາຍເນາະ. ເຈັດຄົນທີ່ສູນຫາຍ ເຈົ້າ. ແລ້ວປັດຈຸບັນນີ້ຄວາມຫຍຸ້ງຍາກໃນການເຂົ້າເຖິງພື້ນທີ່ນີ້ມີຄືແນວໃດແດ່ທ່ານ? ດຽວນີ້ເວົ້າເລື່ອງສະພາບອາກາດກະຄ່ອນຂ້າງແຈ້ງອອກມາແລ້ວ. ຖືວ່າດິນຫຼາຍບ່ອນມັນກະເລີ່ມແຫ້ງເນາະ ແຕ່ວ່າເລື່ອງພື້ນທີ່ນີ້ມັນກະເປັນເຂດຫ້ວຍເລິກເນາະ ເປັນເຂດທີ່ວ່າຫຍຸ້ງຍາກຫັ້ນລະ. ເຈົ້າ. ກົນຈັກນີ້ຖ້າວ່າບໍ່ຕັດທາງໄປກະຖືວ່າໄປບໍ່ໄດ້ຫັ້ນລະ. ຈະໄດ້ໃຊ້ອັນນ່າການຍ່າງເນາະ. ແຕ່ວ່າຝົນເຊົາຕົກແລ້ວຕິ ມາຮອດປັດຈຸບັນນີ້ທ່ານ? ເຈົ້າ ເລື່ອງອາກາດນີ້ກະເລີ່ມແຈ້ງອອກມາແລ້ວ. ເປັນມື້ທີສອງເນາະ ເລີ່ມແຈ້ງອອກມາແລ້ວ ແລ້ວກະເປັນບົດ ແລ້ວກະຕົກລົງບາງຄັ້ງຄາວເນາະ ຈະບໍ່ເປັນຕົກລິນອີກແລ້ວດຽວນີ້. ແຕ່ວ່າການຄົ້ນຫານີ້ ໃນແຕ່ລະມື້ນີ້ ເຮົາເລີ່ມຄົ້ນຫາແຕ່ຈັກໂມງຫາຈັກໂມງທ່ານ? ຕອນເຊົ້າກໍປະມານ 7 ໂມງເຄິ່ງເນາະ ປັ່ນເຂົ້າປັ່ນນ້ຳ ແລ້ວເຂົາເຈົ້າກໍກະຈາຍກຳລັງອອກ ແລ້ວຕອນສວຍກໍພັກ ແລ້ວຕອນແລງກໍສືບຕໍ່ ຖືວ່າໝົດມື້ ໝົດມື້ຫັ້ນແຫຼະ ແຕ່ລະມື້ຫັ້ນນະ. ສູ້ເຕັມທີ່ວ່າຊັ້ນຊະເນາະ. ເຈົ້າ ເຈົ້າ ເຈົ້າ. ແລ້ວນະ ແຜນໃນຕໍ່ໜ້ານີ້ກໍຄືໃນມື້ວັນທີ 9 ນີ້ ຄາດວ່າປະມານ 200 ຄົນທີ່ຈະເປັນກຳລັງໄປຄົ້ນຫາ ຖ້າຫາກວ່າຍັງບໍ່ພົບແລ້ວ ເຮົາຈະມີວິທີ ຫຼືວ່າມີແຜນການຄືແນວໃດຕື່ມ? ໂຕນີ້ພວກເຮົາກໍວາງແຜນເອົາໄວ້ເນາະ ກໍລະນີທີ່ວ່າບໍ່ພົບແທ້ໆຫັ້ນນະ ຖືວ່າອັນທີໜຶ່ງກໍສືບຕໍ່ຕິດຕາມຢູ່ຂອບເຂດດັ່ງກ່າວຫັ້ນ ແຕ່ວ່າສ່ວນໃຫຍ່ພວກເຮົາຈະເລັງໄປທາງທີ່ດິນຂອງປະເທດເພື່ອນບ້ານຫວຽດນາມ. ເຈົ້າ. ຈະໄດ້ພົວພັນເຂົ້າໄປຂຸດຄົ້ນຢູ່ຂ້າງນັ້ນ. ເຈົ້າ. ດຽວນີ້ພວກເຮົາກໍກຳລັງປະສານໃຫ້ເຂົາເຈົ້າສືບຕໍ່ຕິດຕາມຊ່ວຍຫັ້ນນະ. ຜ່ານມາກໍພົບມາແລ້ວສາມສີ່ສົບ ແຕ່ວ່າກໍບໍ່ແມ່ນຄົນເຮົາເນາະ. ກໍບໍ່ແມ່ນຄົນເຮົາເທື່ອ. ເຈົ້າ ເຈົ້າ. ແຕ່ວ່າຕາບໃດທີ່ວ່າຍັງບໍ່ທັນເຫັນຄົນເຮົານີ້ ໝາຍຄວາມວ່າກຳລັງພົນໃນການຄົ້ນຫານີ້ ແມ່ນພວກເຮົາຍັງຈະສືບຕໍ່ຄົ້ນຫາເລື້ອຍໆ ແມ່ນບໍ່ທ່ານ? ກໍຄິດວ່າຈະພະຍາຍາມສືບຕໍ່ຈົນໃຫ້ມັນພົບຫັ້ນນະ. ເຈົ້າ. ເອົາ ຂອບໃຈທ່ານເຈົ້າເມືອງຫຼາຍໆເດີ ທີ່ມາອັບເດດຂໍ້ມູນໃນການຄົ້ນຫາຜູ້ທີ່ສູນຫາຍເນາະ. ເຖິງແມ່ນວ່າມາຮອດປັດຈຸບັນນີ້ ມາຮອດໃນມື້ວັນທີ 8 ນີ້ ຍັງບໍ່ທັນສາມາດເຫັນເທື່ອ ແຕ່ວ່າກຳລັງແຮງ ກຳລັງໃຈຂອງພວກເຮົາໃນໜ່ວຍງານທີ່ຄົ້ນຫານີ້ ແມ່ນຍັງມີເຕັມປ່ຽມເຕັມທີ່ ພ້ອມທີ່ຈະສູ້ໃນການຄົ້ນຫາຢູ່ຕະຫຼອດເນາະທ່ານເນາະ. ຂໍຂອບໃຈຫຼາຍໆເດີທ່ານເດີ. ເຈົ້າ ເຈົ້າ. ແລ້ວຖ້າວ່າມີຂໍ້ມູນອັນໃດໃໝ່ໆ ຊ່ວຍອັບເດດໃຫ້ພວກເຮົາໄດ້ຮັບຮູ້ນຳກັນເນາະ. ເຈົ້າ ເຈົ້າ. ເຈົ້າ ເຈົ້າ ຂອບໃຈຫຼາຍໆ ຂອບໃຈຫຼາຍໆທ່ານ. ເຈົ້າ ໂດຍ ໂດຍ. ທ່ານເຈົ້າເມືອງ ເຈົ້າ ເຈົ້າ ຂອບໃຈ. ເຈົ້າ. ຈາກສະພາບຄວາມເສຍຫາຍ ແລະ ພາລະກິດຂອງການຄົ້ນຫາຜູ້ທີ່ສູນຫາຍຈາກທາງແຂວງຫົວພັນ ເຮົາໄປຕິດຕາມເບິ່ງສະພາບນ້ຳຖ້ວມທາງແຂວງຊຽງຂວາງ ເຊິ່ງແຂວງຊຽງຂວາງນີ້ກໍເປັນອີກແຂວງໜຶ່ງທີ່ໄດ້ຮັບຜົນກະທົບເຊັ່ນດຽວກັນ ແລະ ລ່າສຸດທາງທ່ານເຈົ້າແຂວງແຂວງຊຽງຂວາງກໍໄດ້ລົງໄປພື້ນທີ່ຕົວຈິງ ໄປເບິ່ງເຖິງສະພາບຂອງພໍ່ແມ່ປະຊາຊົນ, ສະພາບຂອງພື້ນທີ່ທີ່ຖືກຜົນກະທົບຈາກໄພນ້ຳຖ້ວມໃນເທື່ອນີ້. ແຕ່ສ່ວນໃຫຍ່ແລ້ວກໍເປັນຄວາມເສຍຫາຍແມ່ນເນື້ອທີ່ທຳການຜະລິດ, ລວມໄປເຖິງເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນຈຳນວນໜຶ່ງ. ທ່ານຜູ້ຊົມ ແລະ ນີ້ກໍຄືສະພາບຄວາມເສຍຫາຍທີ່ເກີດຂຶ້ນ ເນື່ອງຈາກວ່າໄດ້ຮັບອິດທິພົນ ຈາກພາຍຸວິພາທີ່ພັດເຂົ້າມາໃນປະເທດລາວຂອງພວກເຮົານີ້ ໄດ້ຮັບຜົນກະທົບຫຼາຍພໍສົມຄວນໃນຊຸດນີ້ນີ້. ເຈົ້າ ທາງພາກເໜືອຖືວ່າໄດ້ຮັບຜົນກະທົບ ບັນດາແຂວງພາກເໜືອ ແລະກໍທາງກົມອຸຕຸນິຍົມອຸທົກກະສາດກໍໄດ້ມີການແຈ້ງມາອີກ ວັນທີ 5 ຫາວັນທີ 7 ເດືອນນີ້ ກໍຕ້ອງລະມັດລະວັງກັນ ພາກກາງ ແລະ ພາກໃຕ້ ໃຫ້ເຝົ້າລະວັງກ່ຽວກັບພາຍຸທີ່ຈະພັດຜ່ານເຂົ້າມາຍັງປະເທດລາວຂອງພວກເຮົາ. ດັ່ງນັ້ນ ທ່ານໃດທີ່ຮູ້ຂໍ້ມູນຂ່າວສານແລ້ວ ເຂດໃດທີ່ມີຄວາມສ່ຽງ ເອົາໃຈໃສ່ຕື່ມ ເອົາໃຈໃສ່ຕື່ມ ມີສະຕິໃນການຕື່ມ ເປັນເຈົ້າການຕື່ມ ໃນການທີ່ຈະຍົກຍ້າຍເຄື່ອງຂອງທີ່ມີຄ່າ ຫຼືວ່າເຮືອນຊານບ້ານຊ່ອງທີ່ຢູ່ໃນເຂດສ່ຽງ ກໍຄວນຍົກຍ້າຍໄປຢູ່ບ່ອນທີ່ປອດໄພໄປກ່ອນ. ເຈົ້າ ພ້ອມດຽວກັນນີ້ເພິ່ນກໍຍັງແຈ້ງຕື່ມອີກວ່າ ໃນໄລຍະວັນທີ 8 ຫາ 11 ນີ້ ຍັງມີໂອກາດທີ່ຈະພົບກັບຝົນຢູ່ ບາງເຂດອາດຈະມີຝົນຕົກໜັກ ຫຼືວ່າຝົນຕິດຕໍ່ກັນຫຼາຍຊົ່ວໂມງນີ້ ອັນນີ້ທີ່ວ່າມີຄວາມສ່ຽງນີ້ ຕ້ອງໄດ້ເອົາໃຈໃສ່ ໂດຍສະເພາະກໍແມ່ນຜູ້ທີ່ມີເຮືອນຊານບ້ານຊ່ອງຢູ່ຕາມລຽບຕາມເປີ້ນພູບໍ ຢູ່ຕາມລຽບຕາມແມ່ນ້ຳຕ່າງໆນີ້ ຕ້ອງໄດ້ເອົາໃຈໃສ່ ເພາະວ່າບາງທີນ້ຳປ່າໄຫຼຊຸແຮງ ໄຫຼແບບກະທັນຫັນ ອັນນີ້ອາດຈະບໍ່ສາມາດທີ່ຈະຮູ້ທັນ ແຕ່ວ່າເຮົາຕ້ອງໄດ້ກະກຽມໄວ້ກ່ອນ ຖ້າຫາກວ່າມີເຫດອັນໃດເກີດຂຶ້ນ ເພື່ອຈະໄດ້ຍົກຍ້າຍໃຫ້ທ່ວງທັນເນາະ. ທ່ານຜູ້ຊົມ ຈາກນີ້ໄປນັ້ນເຮົາຈະພັກກ່ອນ ຫຼັງຈາກນັ້ນກັບເຂົ້າສູ່ໄລຍະທີ 2 ຂອງລາຍການ ຍັງມີເລື່ອງກ່ຽວກັບການຄວບຄຸມພະຍາດອະຫິວາໝູມາເລົ່າຕໍ່ທ່ານຜູ້ຊົມ. ເຮົາທຸກຄົນລ້ວນແຕ່ມີເວລາ 24 ຊົ່ວໂມງເທົ່າກັນ. ຂຶ້ນກັບວ່າເຮົາຈະເລືອກໃຊ້ 24 ຊົ່ວໂມງຂອງເຮົາເພື່ອເຮັດຫຍັງແດ່. ເລືອກເຮັດໃນສິ່ງທີ່ສຳຄັນທີ່ສຸດໃນຊີວິດ. ເລືອກເຮັດຕາມຄວາມຝັນ ແລະ ເລືອກສິ່ງທີ່ດີທີ່ສຸດໃຫ້ກັບຕົນເອງ. ບໍ່ວ່າທ່ານຈະໃຊ້ເວລາເພື່ອເລືອກເຮັດສິ່ງໃດ, ເລືອກ UnionPay ເພື່ອນທີ່ພ້ອມຈະຄຽງຂ້າງທ່ານໄປຕະຫຼອດ. ທະນາຄານຮ່ວມພັດທະນາ, ເຕີບໃຫຍ່ໄປພ້ອມກັນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄີງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ນຳທ່ານຜູ້ຊົມເຂົ້າສູ່ໄລຍະທີ 2 ຂອງລາຍການ. ເຈົ້າ, ໄລຍະນີ້ພວກເຮົາມາອັບເດດກັນຕື່ມ ສຳລັບການລະບາດ ຫຼືວ່າການຢຸດຢັ້ງ ກ່ຽວກັບການລະບາດຂອງພະຍາດອະຫິວາໝູອາຟຣິກາຢູ່ໃນນະຄອນຫຼວງວຽງຈັນ. ຖືວ່າຮອດປັດຈຸບັນນີ້ຫຼາຍຄົນກໍບອກວ່າໂລ່ງໃຈຫຼາຍຂຶ້ນ ຫຼັງຈາກທີ່ທາງພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນໄດ້ອອກແຈ້ງການໃຫ້ຮູ້ວ່າ ສາມາດຄວບຄຸມສະຖານະການການຕິດຕໍ່ການແຜ່ລະບາດຂອງພະຍາດອະຫິວາໝູໄດ້ເປັນທີ່ຮຽບຮ້ອຍແລ້ວ. ເຈົ້າ. ກໍຖືວ່າສ້າງຄວາມພໍໃຈ ຫຼືວ່າສ້າງຄວາມໂປ່ງໃຈໃຫ້ກັບຫຼາຍໆຄົນທີ່ທັງຜູ້ຄ້າ ທັງຜູ້ຂາຍ ແລະ ກໍທັງຜູ້ບໍລິໂພກ. ເຊິ່ງອັນນີ້ກໍຖືວ່າເປັນແຂວງທຳອິດເດ້ ເປັນແຂວງທຳອິດທີ່ມີການປະກາດວ່າສາມາດຄວບຄຸມການລະບາດຂອງພະຍາດອະຫິວາໝູອາຟຣິກາໄດ້ແລ້ວສຳລັບນະຄອນຫຼວງວຽງຈັນ. ແຕ່ວ່າເພິ່ນກໍບໍ່ໄດ້ນິ້ງນອງໃຈເນາະ ເຖິງແມ່ນວ່າຈະສາມາດຄວບຄຸມໄດ້ໃນຕອນນີ້ ແຕ່ວ່າກໍຍັງມີການເຝົ້າລະວັງຕິດຕາມ ແລະ ກະຕ້ານພະຍາດດັ່ງກ່າວນີ້ຕະຫຼອດ. ເຈົ້າ, ຫຼັງຈາກທີ່ເດືອນກໍລະກົດທີ່ຜ່ານມານີ້ ຢູ່ບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນ ກໍໄດ້ມີການພົບເຫັນໝູທີ່ຕິດເຊື້ອດັ່ງກ່າວນີ້ ກໍຄື 100 ກວ່າໂຕ, ແຕ່ວ່າກໍມີການຕາຍໄປແລ້ວ 96 ໂຕ, ແລ້ວກໍມີການທຳລາຍຖິ້ມດ້ວຍວິຊາການທີ່ເພິ່ນມີທາງດ້ານວິຊາເພາະກິດຂອງເພິ່ນ, ເພາະວ່າໝູທີ່ລ້ຽງນີ້ເປັນໝູປ່າ ສາຍພັນໝູປ່າທີ່ນຳມາລ້ຽງ. ເມື່ອເວົ້າເຖິງໝູແລ້ວ ມັນມີຫຼາຍສາຍພັນນະທ່ານຜູ້ຊົມ. ເຈົ້າ. ແຕ່ວ່າໜຶ່ງໃນນັ້ນ ສາຍພັນໝູປ່າ ຫຼືວ່າໝູປ່ານີ້ ທີ່ຈິງແລ້ວພູມຕ້ານທານຂອງໝູປ່ານີ້ແມ່ນມີພູມຕ້ານທານສູງ ແລ້ວກໍດີກວ່າໝູບ້ານ ໝູທີ່ເຮົາລ້ຽງ. ແຕ່ວ່າເຖິງແມ່ນວ່າຈະມີພູມຕ້ານທານສູງ ແຕ່ກໍຍັງສາມາດເປັນພະຍາດນີ້ໄດ້. ສະນັ້ນ ຫຼາຍພາກສ່ວນ ບໍ່ສະເພາະຕັ້ງແຕ່ປະເທດລາວຂອງພວກເຮົາ, ປະເທດອື່ນໆຄືກັນ ເພິ່ນກໍໄດ້ມີການເຝົ້າລະວັງຢ່າງເຕັມທີ່ ເພາະວ່າພະຍາດດັ່ງກ່າວນີ້ ເຖິງແມ່ນວ່າຈະເປັນການແຜ່ເຊື້ອລະຫວ່າງໝູໃສ່ໝູເນາະ ແມ່ນບໍ່ມີການແຜ່ເຊື້ອລະຫວ່າງໝູມາຫາຄົນ ໝາຍເຖິງວ່າຄົນບໍ່ສາມາດເປັນພະຍາດນີ້ໄດ້ ແຕ່ວ່າມັນ ຖ້າວ່າເປັນແລ້ວນີ້ ມັນສ້າງຄວາມເສຍຫາຍເດ້ ທາງດ້ານເສດຖະກິດ ທາງດ້ານເສດຖະກິດ. ເຈົ້າ ເປັນແບບຕ່ອງໂສ້ເລີຍ. ດັ່ງນັ້ນ ພວກເຮົາກໍຈະມີການນຳສະເໜີໃຫ້ຮັບຮູ້ວ່າທາງພະແນກເພິ່ນໄດ້ມີການຄວບຄຸມກັນແນວໃດ ກ່ຽວກັບການຕັດເສັ້ນທາງສຳລັບການທີ່ມັນຈະບໍ່ໃຫ້ມັນມີການແຜ່ເຊື້ອໄປຍັງແຂວງອື່ນ ຫຼືວ່າໃນຂອບເຂດໃນຕົວເມືອງນະຄອນຫຼວງວຽງຈັນນີ້ ເພາະວ່າເພິ່ນມີການເຝົ້າລະວັງ ກໍຄືຢູ່ບ້ານນາສ້ຽວນີ້ຢ່າງເຂັ້ມງວດ ໃນການກວດກາ ໃນການນຳເຂົ້າໝູຢູ່ຕາມຈຸດຊາຍແດນລະຫວ່າງນະຄອນຫຼວງວຽງຈັນກັບບັນດາແຂວງອື່ນໆ ກໍຄືເສັ້ນທາງເລກທີ 13 ເໜືອນີ້, ເສັ້ນທາງເລກທີ 13 ໃຕ້, ເສັ້ນທາງເລກທີ 10 ແລະ ເສັ້ນທາງເລກທີ 11. ນອກນັ້ນກໍຈຸດຢູ່ເມືອງນາຊາຍທອງ, ເມືອງສັງທອງ ແລະ ເມືອງປາກງື່ມ. ເພິ່ນກໍໄດ້ມີການເພີ່ມຈຸດກວດກາຢູ່ເມືອງໄຊທານີ, ທັງມີການກວດກາເຂັ້ມງວດ ໃນການກວດກາຢູ່ໂຮງງານຂ້າສັດ ທັງຂ້າຍ່ອຍ ແລະ ກະສະຖານະການທີ່ມີການຈຳໜ່າຍສັດຢູ່ຕາມຮ້ານຄ້າ ແລະ ຕາມຕະຫຼາດສົດ ຫຼືວ່າໂຮງເຢັນຕ່າງໆ ທີ່ມີການເຝົ້າລະວັງກັນ. ຄັນວ່າຢູ່ຕາມຟາມ ຄັນວ່າພົບເຫັນການປາກົດການມັນເກີດຂຶ້ນແລ້ວ ແມ່ນໃຫ້ຂ້າທັນທີສຳລັບໝູ ໃຫ້ທຳລາຍຖິ້ມ ຄືປະຕິບັດໃຫ້ໄດ້ລະ ຕາມມາດຕະການທີ່ເພິ່ນແນະນຳເນາະ ກໍຄື ໜຶ່ງ ຫ້າມມີການເຄື່ອນຍ້າຍໝູທີ່ຕາຍເນາະ ບໍ່ຄວນຈະເອົາໄປບໍລິໂພກ ເພາະວ່າການທີ່ເຮົານຳໄປບໍລິໂພກນີ້ກໍຈະສ່ຽງຕໍ່ວ່າມັນຈະສາມາດແຜ່ລະບາດໄປເປັນວົງກວ້າງຫາເຂດອື່ນໆອີກເນາະ ແລະ ລວມໄປເຖິງ ນອກຈາກໝູທີ່ຕາຍເນາະ ບໍ່ໃຫ້ມີການເອົາໄປບໍລິໂພກແລ້ວ ກໍຄືຈຳນວນທີ່ຍັງເຫຼືອນັ້ນກະແນະນຳ ເພິ່ນແນະນຳເລີຍວ່າໃຫ້ມີການທຳລາຍຖິ້ມ ຕາມທີ່ທາງກະຊວງສາທາລະນະສຸກ ກໍຄືໜ່ວຍງານທີ່ກ່ຽວຂ້ອງເພິ່ນໄດ້ແນະນຳແຫຼະ ບໍ່ວ່າຈະເປັນເອົາປູນຂາວມາໂຮຍບໍ ເອົາໄປຝັງແມ່ນຫຍັງແບບໃດນີ້ ແມ່ນເພິ່ນແນະນຳຢ່າງລະອຽດແລ້ວ. ແຕ່ສິ່ງທີ່ສຳຄັນກໍຄືບັນດາຜະລິດຕະພັນໝູ ລູກໝູຕ່າງໆນີ້ ແມ່ນຫ້າມມີການເຄື່ອນຍ້າຍ. ດີແທ້ລະແມ່ນຢູ່ໃນໄລຍະນີ້ ແມ່ນໄລຍະຂອງການເຝົ້າລະວັງນີ້ ບໍ່ຄວນມີການເຄື່ອນຍ້າຍຈາກໝູຈາກເຂດນີ້ໄປຫາເຂດອື່ນ ຈາກເມືອງນີ້ໄປຫາເມືອງອື່ນ ຫຼືວ່າແຂວງນີ້ໄປຫາແຂວງອື່ນ ເຈົ້າ ເປັນການດີທີ່ສຸດ. ເພິ່ນກໍຮຽກຮ້ອງມາຍັງຜູ້ປະກອບການເຊັ່ນດຽວກັນ ສຳລັບຜູ້ທີ່ປະກອບການໃນການດຳເນີນທຸລະກິດໝູນີ້ ເພາະວ່າແມ່ນຫຍັງ ຫຼາຍຄົນອາດຈະມີຄວາມວິຕົກກັງວົນ ຫ່ວງຢ້ານຂາດທຶນ. ກໍແມ່ນຢູ່ວ່າພວກເຮົາຕ້ອງໄດ້ປະເຊີນໜ້າກັບບັນຫານີ້ຢູ່ແລ້ວ ແຕ່ວ່າທາງພາກລັດເພິ່ນກໍວ່າໃຫ້ເອົາໃຈໃສ່ກ່ອນໃນໄລຍະນີ້. ຄັນວ່າຟາມທີ່ເກີດເຫດ ຢ່າສູ່ຟ້າວເຄື່ອນຍ້າຍໝູ ແລ້ວກະຢ່າສູ່ຟ້າວຂ້າໝູ ແລ້ວເອົາໄປຈຳໜ່າຍຂາຍຢູ່ຕາມທ້ອງຕະຫຼາດ. ອັນນີ້ໃຫ້ເຝົ້າລະວັງກັນຢ່າງສຸດຂີດ. ແນ່ນອນແລ້ວ ກຳໄລຕົ້ນທຶນຂອງບັນດາທ່ານນີ້ກໍຕ້ອງໄດ້ມີການຄິດໄລ່ໄວ້ກ່ອນລ່ວງໜ້າຢູ່ແລ້ວວ່າເຮົາຈະຂາດທຶນ ເຮົາຈະກຳໄລປານໃດ ແຕ່ວ່າໃຫ້ຄິດເຫັນໄລຍະຍາວ ໄລຍະຍາວ ແມ່ນລະ ເພາະວ່າຜົນກະທົບນີ້ມັນຈະໄລຍະຍາວ ຄັນວ່າພວກເຮົາບໍ່ສະກັດກັ້ນກັນອີ່ຫຼີ. ເຈົ້າ ເອົາ ຕໍ່ກັບບັນຫາດັ່ງກ່າວນີ້ຕ້ອງໄດ້ເອົາໃຈໃສ່ ທຸກຄົນມີສ່ວນຮ່ວມ ທ່ານຜູ້ຊົມ ເພື່ອເປັນການສະກັດກັ້ນ ແລະ ກະຕ້ານພະຍາດດັ່ງກ່າວນີ້ ບໍ່ໃຫ້ມີການແຜ່ລະບາດໄປເປັນວົງກວ້າງກວ່ານີ້. ເອົາລະ ທ່ານຜູ້ຊົມ ຈາກນີ້ໄປນະ ເຮົາຈະພັກກ່ອນ ຫຼັງຈາກນັ້ນກັບເຂົ້າສູ່ໄລຍະທີ 3 ຂອງລາຍການ ຍັງມີເລື່ອງກ່ຽວກັບການເປີດຂະບວນລົດໄຟຂົນສົ່ງສິນຄ້າຜ່ານແດນ ງວດທຳອິດ ໄປຍັງຕ່າງປະເທດ ໄປຍັງຕ່າງປະເທດ ຜ່ານມິດຕະພາບ ຂົວມິດຕະພາບລາວໄທແຫ່ງທີ 1 ເນາະ. ຈະໄດ້ມາຟັງລາຍລະອຽດ. ບັດເຄຣດິດວີຊາ ຈຳປາຊຸບເປີໂກ ບັດທີ່ສາມາດໃຊ້ແທນເງິນສົດໄດ້ທົ່ວໂລກ. ເພີດເພີນໄປກັບການຊື້ສິນຄ້າອອນລາຍຜ່ານເວັບໄຊ. ສະດວກສະບາຍໃນການຊຳລະຄ່າອາຫານໂດຍບໍ່ຈຳເປັນຕ້ອງພົກພາເງິນສົດ. ຊັອບປິງ ແລະ ທ່ອງທ່ຽວໄດ້ທົ່ວໂລກ, ພ້ອມທັງໃຊ້ບໍລິການຫ້ອງຮັບຮອງພິເສດທີ່ສະໜາມບິນ ແລະ ຮັບສິດທິພິເສດຕ່າງໆຕາມເງື່ອນໄຂ ເມື່ອທ່ານເດີນທາງກັບການບິນລາວ. ບັດເຄຣດິດວີຊາ JDB ຈຳປາຊຸບເປີໂກລ ສິດທິພິເສດເໜືອລະດັບ. ທະນາຄານຮ່ວມພັດທະນາ ເຕີບໃຫຍ່ໄປພ້ອມກັນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄີງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ນຳທ່ານຜູ້ຊົມເຂົ້າສູ່ໄລຍະທີສາມຂອງລາຍການ. ໄລຍະທີສາມຂອງລາຍການນີ້ ເຮົາໄດ້ຫຍິບຍົກເອົາເລື່ອງຂອງການເປີດຂະບວນລົດໄຟຂົນສົ່ງສິນຄ້າຜ່ານແດນ ໂດຍຜ່ານຂົວມິດຕະພາບລາວໄທແຫ່ງທີໜຶ່ງ. ເຈົ້າ ຮອບປະຖົມມະລຶກ ວ່າແມ່ນ. ໂອ້ ເປັນຮອບທີ່ຫຼາຍໆຄົນຕັ້ງຕາລອງເບິ່ງວ່າ ສິນຄ້າປະເພດໃດທີ່ທາງການພວກເຮົາໄດ້ມີການຂົນສົ່ງໄປເປັນງວດທຳອິດນີ້. ລະມາເບິ່ງກ່ອນເນາະວ່າຄວາມເປັນໄປເປັນມາແນວໃດກ່ຽວກັບໂຄງການດັ່ງກ່າວນີ້. ໂດຍທາງກົມທາງລົດໄຟ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີການຈັດພິທີເປີດແລ່ນຂະບວນລົດໄຟຂົນສົ່ງສິນຄ້າຜ່ານແດນຂ້າມຂົວມິດຕະພາບລາວໄທແຫ່ງທີໜຶ່ງ ຂຶ້ນຢ່າງເປັນທາງການ ໃນມື້ວັນທີ 1 ສິງຫາທີ່ຜ່ານມານີ້ ໂດຍລານຕູ້ສິນຄ້າທ່ານາແລ້ງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ເຊິ່ງໃນມື້ນັ້ນກໍມີຜູ້ຫຼັກຜູ້ໃຫຍ່ລະເຂົ້າຮ່ວມຢ່າງເປັນທາງການນີ້ ແມ່ນມີທັງຝ່າຍລາວ ແລະ ກໍຝ່າຍໄທນຳອີກເນາະທີ່ເຂົ້າຮ່ວມ. ເຊິ່ງການເຂົ້າຮ່ວມໃນພິທີຄັ້ງນີ້ ທາງທ່ານ ແສງທະວີໄຊ ມະລີວັນ ຫົວໜ້າກົມທາງລົດໄຟ ໄດ້ຮູ້ວ່າໂຄງການກໍ່ສ້າງທາງເຊື່ອມຕໍ່ລົດໄຟລາວໄທໄລຍະທີໜຶ່ງ ແມ່ນໄດ້ຮັບເງິນກູ້ຢືມ ແລະ ຊ່ວຍເຫຼືອຈາກທາງອົງການນີດາຂອງປະເທດໄທ ດ້ວຍມູນຄ່າແມ່ນ 197 ລ້ານບາດ ແລະ ໄດ້ສຳເລັດການກໍ່ສ້າງທາງລົດໄຟ ເຊິ່ງມີຄວາມຍາວແມ່ນ 3.5 ກິໂລແມັດ ແລະ ເຊິ່ງການສຳເລັດການກໍ່ສ້າງດັ່ງກ່າວນີ້ແມ່ນໃນທ້າຍປີ 2008 ທີ່ຜ່ານມານີ້ ແລະ ກໍໄດ້ມີການເປີດການນຳໃຊ້ໃນຕົ້ນປີ 2009 ໂດຍປະຕິບັດຕາມສັນຍາຮ່ວມແລ່ນລົດໄຟລະຫວ່າງສອງລັດຖະບານ ຄືລາວ ແລະ ໄທ ທີ່ໄດ້ມີການຮ່ວມກັນລົງນາມໃນສັນຍາຮ່ວມກັນໃນມື້ວັນທີ 30 ມີນາຂອງປີ 2008 ທີ່ຜ່ານມາ. ໂດຍໃນເບື້ອງຕົ້ນແມ່ນໄດ້ກຳນົດໃນການດຳເນີນການບໍລິການແລ່ນລົດໄຟຂົນສົ່ງໂດຍສານ ແຕ່ສະຖານີທ່ານາແລ້ງຫາສະຖານີໜອງຄາຍ ເຊິ່ງມີຄວາມຍາວແມ່ນ 6 ກິໂລແມັດ, ມີຜູ້ໂດຍສານນຳໃຊ້ບໍລິການສະເລ່ຍແມ່ນ 35,000 ຄົນຕໍ່ປີ ແລະ ມີສອງຖ້ຽວຕໍ່ມື້, ເຊິ່ງແມ່ນການຂົນສົ່ງ ເຊິ່ງເປັນທາງເລືອກໃໝ່ໃຫ້ແກ່ບັນດາພໍ່ແມ່ປະຊາຊົນຂອງທັງສອງປະເທດ ແລະ ກະລວມໄປເຖິງນັກທ່ອງທ່ຽວທີ່ເດີນທາງລະຫວ່າງສອງປະເທດເນາະ ກະຄືລາວໄທ ໄທລາວນີ້ແຫຼະ. ແລະ ມາໃນເດືອນມິຖຸນາຂອງປີ 2012 ກໍໄດ້ມີການລົງນາມໃນການກູ້ຢືມເງິນ ແລະ ກະຊ່ວຍເຫຼືອລະຫວ່າງລັດຖະບານລາວໄທໄລຍະທີສອງ ດ້ວຍມູນຄ່າທັງໝົດແມ່ນ 1,650 ລ້ານບາດ, ດ້ວຍທຶນກູ້ຢືມ 70% ແລະ ຊ່ວຍເຫຼືອ 30%. ໃນນັ້ນແມ່ນໄດ້ແບ່ງອອກເປັນສອງຕອນ ກໍຄືຕອນທີໜຶ່ງແມ່ນຈັດຕັ້ງປະຕິບັດການກໍ່ສ້າງນັບຕັ້ງແຕ່ເດືອນມີນາຂອງປີ 2013 ແລະ ເຮັດສຳເລັດໃນເດືອນກັນຍາຂອງປີ 2015 ເຊິ່ງປະກອບມີລານຕູ້ສິນຄ້າສີວາຍ, ຫ້ອງການ, ສາງໃນຮົ່ມ, ທາງລົດໄຟເຂົ້າໄປຫາລານຕູ້ສິນຄ້າ, ທາງຫຼີກລະບົບໂທລະຄົມ ແລະ ສິ່ງອຳນວຍຄວາມສະດວກຕ່າງໆ ດ້ວຍມູນຄ່າແມ່ນ 655 ລ້ານບາດ ເປັນສະກຸນເງິນໄທ. ສ່ວນວ່າຕອນທີສອງແມ່ນຈະສືບຕໍ່ໃນການສ້າງທາງລົດໄຟຕັ້ງແຕ່ທ່ານາແລ້ງຫາສະຖານີນະຄອນຫຼວງວຽງຈັນ ບ້ານຄຳສະຫວາດ ເມືອງໄຊເສດຖາ ເຊິ່ງມີຄວາມຍາວແມ່ນ 7.5 ກິໂລແມັດ, ເຊິ່ງໄດ້ເລີ່ມລົງນາມການກໍ່ສ້າງໃນມື້ວັນທີ 28 ມິຖຸນາຂອງປີ 2019 ທີ່ຜ່ານມານີ້ ແລະ ຈະເລີ່ມລົງມືກໍ່ສ້າງແມ່ນໃນເດືອນຕຸລາຂອງປີ 2019 ນີ້, ເຊິ່ງກໍຄາດວ່າຈະໃຫ້ສຳເລັດໃນເດືອນທັນວາຂອງປີ 2021 ເພື່ອເປັນການສືບຕໍ່ໃນການນຳໃຊ້ລານຕູ້ສິນຄ້າສີວາຍໃຫ້ຖືກຕ້ອງຕາມຈຸດປະສົງເປົ້າໝາຍ. ໃນມື້ວັນທີ 8 ພຶດສະພາ 2018 ທີ່ຜ່ານມາ ກໍໄດ້ມີການເຊັນບົດບັນທຶກໃນການຈັດຫາທາງດ້ານເຕັກນິກລະຫວ່າງກົມທາງລົດໄຟຂອງກະຊວງໂຍທາທິການ ແລະ ຂົນສົ່ງ ແລະ ການລົດໄຟແຫ່ງປະເທດໄທ ເພື່ອເປັນການກະກຽມໃຫ້ແກ່ການຂົນສົ່ງສິນຄ້າທາງລົດໄຟຕາມສັນຍາທີ່ທັງສອງລັດຖະບານທີ່ໄດ້ມີການຮ່ວມກັນລົງນາມເອົາໄວ້ໃນກ່ອນໜ້ານີ້. ໂດຍສຳລັບເວລາໃນການຂົນສົ່ງສິນຄ້າແມ່ນນັບຕັ້ງແຕ່ເວລາ 6 ໂມງເຊົ້າຫາ 21 ໂມງ, ມື້ໜຶ່ງນີ້ແມ່ນມີຢູ່ສອງຖ້ຽວ. ນ້ຳໜັກຂອງສິນຄ້າແມ່ນບໍ່ເກີນ 15 ໂຕນຕໍ່ເພົາ ແລະ ຖ້ຽວໜຶ່ງນີ້ແມ່ນສາມາດບັນຈຸໄດ້ແມ່ນ 10 ເພົາດ້ວຍກັນ. ເຈົ້າ ອັນນີ້ກໍຖືວ່າເປັນຄວາມຄືບໜ້າໃນຜົນສຳເລັດເບື້ອງຕົ້ນໃນການກໍ່ສ້າງ ແລະ ໃນການສົ່ງບັນດາສິນຄ້ານີ້ອອກໄປຍັງຕ່າງປະເທດ ໂດຍສະເພາະແມ່ນໄປຍັງປະເທດໄທ ແລະ ສິນຄ້າງວດທຳອິດທີ່ຫຼາຍໆຄົນຄອງຄອຍວ່າຈະເປັນ ສິນຄ້າປະເພດໃດ ປະເພດໃດ ຫຼືວ່າບໍລິສັດໃດທີ່ວ່າມີສັກກະຍະພາບໃນການສົ່ງຜະລິດຕະພັນຂອງຕົນເອງນີ້ໄປຍັງປະເທດໄທ. ອັນນີ້ກໍຂໍບອກໃຫ້ວ່າເປັນບໍລິສັດເບຍລາວຈຳກັດ ທີ່ໄດ້ມີການສົ່ງຜະລິດຕະພັນສິນຄ້າຂອງຕົນເອງນີ້ອອກໄປງວດທຳອິດໄປຍັງປະເທດໄທ ໂດຍທີ່ໄດ້ມີການເປີດຂະບວນລົດໄຟທຳອິດ ກໍຄືຂະບວນລົດໄຟລາວໄທສົ່ງສິນຄ້າຮອບປະຖົມມະລຶກ ແລະ ເປີດເປັນທາງການສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຈະໄດ້ນຳຜົນປະໂຫຍດຈາກການຂົນສົ່ງສິນຄ້າໂດຍທາງລົດໄຟຂ້າມປະເທດນີ້. ເຊິ່ງການຂົນສົ່ງຄັ້ງນີ້ ທາງບໍລິສັດເບຍລາວຈຳກັດ ກໍໄດ້ມີການສົ່ງອອກຜະລິດຕະພັນເບຍລາວຈຳນວນ 3,200 ແກັດ ດ້ວຍຂະບວນລົດໄຟຈາກລາວໄປຫາປະເທດໄທ ແລະ ກໍໄດ້ມີການນຳເຂົ້າວັດຖຸດິບ ກໍຄືເຂົ້າໝານ ຈຳນວນ 20 ຕູ້ຄອນເທນເນີ ເພື່ອເປັນການຮັບໃຊ້ເຂົ້າໃນການຜະລິດເບຍ. ອັນນີ້ຖືວ່າຫຼາຍໆ ທັງຄົນສົ່ງອອກ ແລະ ນຳເຂົ້າ. ແມ່ນແລ້ວ ເຈົ້າ ເຫັນວ່າສັກກະຍະພາບໃນການນຳເຂົ້າສົ່ງອອກ ໂດຍສະເພາະແມ່ນຜະລິດຕະພັນຂອງເບຍລາວນີ້ເອົາໄປຍັງປະເທດໄທ ແລະ ທີ່ຜ່ານມານີ້ທາງບໍລິສັດເບຍລາວເພິ່ນກໍວ່າພົບກັບບັນຫາໃນການຂົນສົ່ງ ໃນການຂົນສົ່ງຜະລິດຕະພັນນີ້ໄປຍັງບັນດາປະເທດໃກ້ຄຽງພວກເຮົານີ້ ແຕ່ວ່າຫຼັງຈາກທີ່ມີຂະບວນລົດໄຟຂ້າມປະເທດແບບນີ້ແລ້ວ ກໍຖືວ່າເປັນສິ່ງໜຶ່ງອຳນວຍຄວາມສະດວກໃຫ້ທາງບໍລິສັດເປັນຢ່າງດີ. ເຈົ້າ ເອົາ ອັນນີ້ກໍຖືວ່າເປັນອີກວຽກງານໜຶ່ງທີ່ເປັນສິ່ງທີ່ດີໆ ເພາະວ່າຕໍ່ໄປນີ້ເນາະ ຫຼັງຈາກທີ່ໄດ້ມີການເປີດຂະບວນການຂົນສົ່ງໃນຮອບປະຖົມມະລຶກໄປແລ້ວ ກໍຄາດວ່າຕໍ່ໆໄປນີ້ກໍຍັງຈະມີຫຼາຍໆບໍລິສັດ ແລະ ກໍຫຼາຍໆສິນຄ້າ ບໍ່ວ່າຈະເປັນການສົ່ງອອກ ລວມໄປເຖິງການນຳເຂົ້າກໍດີເນາະ ເຈົ້າ ສ້າງຄວາມສະດວກສະບາຍໃຫ້ແກ່ທາງດ້ານການດຳເນີນທຸລະກິດເນາະ. ທ່ານຜູ້ຊົມ ຈາກນີ້ໄປນະ ເຮົາຈະພັກກ່ອນ ຫຼັງຈາກນັ້ນກັບເຂົ້າສູ່ໄລຍະສຸດທ້າຍຂອງລາຍການ. ບາງສິ່ງທີ່ບໍ່ແມ່ນຄູ່ກັນ ອາດຈະຕ້ອງໄດ້ແຍກຈາກກັນ. ເປີດບັນຊີກັບ JDB ແລ້ວ ຢ່າລືມໂຫຼດແອັບ JDB Yes ພ້ອມເດີ້ ເພາະຈະໄດ້ໃຊ້ເປັນຄູ່ກັນ. JDB Yes ພຽງແຕ່ຄິດ ຊີວິດກໍເໜືອກວ່າ. ນຳໃຊ້ມື້ນີ້ ລຸ້ນຮັບ Toyota Aygo ຈາກ JDB. ພຽງສະສົມການນຳໃຊ້ JDB Yes ຫຼື Yes Pay 30 ລາຍການຂຶ້ນໄປກໍມີສິດລຸ້ນແລ້ວ. ມື້ນີ້ເຖິງທ້າຍປີ 2019. ຂໍ້ມູນເພີ່ມຕື່ມໂທທີ່ 1499. ທະນາຄານຮ່ວມພັດທະນາ ເຕີບໃຫຍ່ໄປພ້ອມກັນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄິງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ໄລຍະສຸດທ້າຍຂອງລາຍການນີ້ ຝາກຄວາມຫ່ວງໃຍເຖິງທ່ານຜູ້ຊົມທາງບ້ານ ໂດຍສະເພາະກໍແມ່ນການຕ້ານ ແລະ ສະກັດກັ້ນພະຍາດໄຂ້ຍຸງລາຍ. ເຈົ້າ, ປັດຈຸບັນນີ້ກ່ຽວກັບສະຖານະການການແຜ່ລະບາດຂອງພະຍາດໄຂ້ຍຸງລາຍ ມາຮອດເດືອນນີ້ ແມ່ນໄດ້ມີຜູ້ທີ່ເສຍຊີວິດແລ້ວ 50 ກໍລະນີແລ້ວ ສຳລັບການຕິດເຊື້ອພະຍາດໄຂ້ຍຸງລາຍ. ດັ່ງນັ້ນຈຶ່ງຮຽກຮ້ອງມາຍັງໝົດທຸກຜູ້ທຸກຄົນເປັນເຈົ້າການນຳກັນຕື່ມ ໃນການຮັກສາສຸຂະພາບ ແລະ ຄວາມສະອາດພາຍໃນເຮືອນຊານຂອງຕົນເອງ. ເຈົ້າ, ເພື່ອເປັນການສະກັດກັ້ນພະຍາດດັ່ງກ່າວນີ້ ບໍ່ໃຫ້ມີການແຜ່ລະບາດໄປເປັນວົງກວ້າງກວ່ານີ້ ດ້ວຍຄວາມຫ່ວງໃຍຈາກທາງລາຍການຂອງພວກເຮົາ ແລະ ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບອາທິດນີ້ ໂຄສົກທັງສອງພ້ອມກັບທີມງານ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.